ບອຍອອກ ປະມານໄດ້ຢູ່ປະມານຫຼັກ 8 ຫຼັກ 9 ນີ້ແຫຼະ. ຕົວນີ້ກະເອົາເຂົ້າບັນຊີຕ່າງຫາກ ແລ້ວກະເອົາມາແບບແຍກໃຊ້ຕ່າງຫາກອີກ ເກັບໄວ້ຕ່າງຫາກເນາະ. ຕົວນີ້ຊິໄປເອົາໄວ້ໃຊ້ຄ່າດຸດນາ ດຽວຊິໄປ ສະບາຍດີທຸກຄົນ ມື້ນີ້ກະເງິນເດືອນບ່າວບອຍອອກມື້ນີ້ ປະມານໄດ້ຢູ່ປະມານຫຼັກ 8 ຫຼັກ 9 ນີ້ແຫຼະ. ຕົວນີ້ກະເອົາເຂົ້າບັນຊີຕ່າງຫາກ ແລ້ວກະເອົາມາແບບແຍກໃຊ້ຕ່າງຫາກອີກ ເກັບໄວ້ຕ່າງຫາກເນາະ. ຕົວນີ້ຊິໄປເອົາໄວ້ໃຊ້ຄ່າດຸດນາ ດຽວຊິໄປ